ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງກໍຈະພາພໍ່ແມ່ພີ່ນ້ອງມາເບິ່ງສະຖານທີ່ທ່ອງທ່ຽວແຫ່ງໜຶ່ງເນາະ ຢູ່ເມືອງວັງວຽງ ແຂວງວຽງຈັນເນາະ. ເຊິ່ງວ່ານີ້ກໍແມ່ນຂົວສີຟ້າເນາະ, ດ້ານໜ້ານີ້ຈະມີຂົວສີຟ້າ, ແຖວນີ້ກໍຈະມີຖ້ຳນະ. ບ່າວຫຼັງກໍບໍ່ຮູ້ວ່າມີຖ້ຳອີ່ຫຍັງແດ່ ເພາະວ່າບ່າວຫຼັງກໍມາເປັນຄັ້ງແລກເນາະ. ດຽວບ່າວຫຼັງກໍຈະເກັບພາບມາໃຫ້ເບິ່ງວ່າສະຖານທີ່ທ່ອງທ່ຽວແຫ່ງນີ້ນີ້ມີຫຍັງແດ່ເນາະ. ເຊິ່ງວ່າຕອນນີ້ບ່າວຫຼັງກໍຍ່າງມາຮອດດ່ານຈອດລົດເນາະ, ແຖວບໍລິເວນບ່ອນຈອດລົດກໍຈະຢູ່ນີ້ເນາະ ດ້ານຂວາມືນີ້ ແລ້ວກະດ້ານຊ້າຍມືນີ້ເນາະ ຈະແມ່ນບ່ອນຈອດລົດໃຫຍ່ເນາະ. ສ່ວນບ່ອນຈອດລົດຈັກກໍຈະຢູ່ດ້ານໜ້າເນາະ. ນີ້ ເຂົາເຈົ້າກໍຈະມີປ້າຍບອກວ່າໃຫ້ຈອດລົດຢູ່ບ່ອນໃດນະ. ຕອນນີ້ບ່າວຫຼັງກໍກຳລັງຍ່າງເຂົ້າໄປເນາະ. ດຽວຄລິບນີ້ຈະເກັບພາບແບບລະອຽດເນາະ, ຄ່ອຍໆເດີນທາງໄປນຳກັນເນາະ, ຄ່ອຍຊົມວິວໄປນຳກັນເລີຍ. ອັນນີ້ໜ້າຈະແມ່ນແມ່ນ້ຳຊອງເນາະ, ແມ່ນ້ຳຊອງແມ່ນລະ, ອັນນີ້ແມ່ນແມ່ນ້ຳຊອງເນາະ. ແລ້ວກໍນີ້ກໍແມ່ນສະຖານທີ່ທ່ອງທ່ຽວຂົວສີຟ້າ, ມີຖ້ຳນາງຟ້າ, ມີຖ້ຳນອນເນາະ. ອໍ ເຮົາຂ້າມຂົວອັນສີຟ້ານີ້ໄປນີ້ຈະມີຖ້ຳນາງຟ້າ ແລ້ວກໍມີຖ້ຳນອນເນາະ. ໂອ້ ມີຂີ່ສະລິງພ້ອມນະ, ເຫັນເຂົາເຈົ້າຂີ່ສະລິງມາ. ໂອ້ ເປັນຕາມ່ວນຂະໜາດຂີ່ສະລິງນີ້. ແລ້ວກໍມີຮ້ານອາຫານຢູ່ແຄມນ້ຳນີ້ນະ. ບ່ອນຈອດລົດຈັກກໍຈະຢູ່ທາງນີ້ເນາະ, ຢູ່ດ້ານນີ້ແຫຼະ. ອໍ ຢູ່ນີ້ ຢູ່ປາຍນີ້ກໍຈະມີອັນລາຍການທ່ອງທ່ຽວ ແລ້ວກໍມີແຜນທີ່ເນາະ, ຈະມີຫຼາຍກິດຈະກຳ ມີຫຼາຍລາຍການໃຫ້ເຮົາຫຼິ້ນເນາະ. ມີຂີ່ລົດບັກກີ້ນະ, ບໍ່ມີບໍ່ລົດບັກກີ້ຢູ່ນີ້? ບໍ່ມີເນາະ, ບໍ່ມີເນາະ. ມີຖ້ຳນາງຟ້າ ແລ້ວກໍຖ້ຳນອນ, ມີຂີ່ສະລິງ. ອໍ ນີ້ແມ່ນແຜນທີ່ນະ. ບ່ອນນີ້ກໍຈະແມ່ນບ່ອນຊື້ປີ້ເນາະ, ຈະມີຫຼາຍລາຍການໃຫ້ເຮົາຊື້ປີ້ ວ່າເຮົາຈະຊື້ປີ້ເຂົ້າໄປທ່ຽວແບບໃດນະ. ຊື້ປີ້ເລີຍ ເຂົ້າໄປທ່ຽວຊົມເລີຍ. ຄົນລະ 20 ພັນກີບ. ບໍ່ ເຂົ້າທ່ຽວຊົມເລີຍ ຄົນລະ 20 ພັນກີບ. ທັງໝົດຈັກຄົນ? ສອງ ສອງຄົນ 40. ໂອເຄນະ ຕອນນີ້ບ່າວຫຼັງກໍໄດ້ຊື້ປີ້ເຂົ້າເນາະ, ຜູ້ໜຶ່ງນີ້ 20 ພັນກີບເນາະ, ແຕ່ວ່າຊື້ສອງຄົນນະ ກັບບ່າວຕຸກນຳມາສອງຄົນເນາະ, ກໍເປັນ 40 ພັນກີບ. ເປັນຈຸດບໍລິການຂາຍປີ້ໃຫ້ກັບນັກທ່ອງທ່ຽວ, ຈະມີຫຼາຍລາຍການໃຫ້ເຮົາເລືອກວ່າຈະຊື້ປີ້ໄປທ່ຽວແມ່ນຫຍັງໃດເນາະ, ຈະມີຂີ່ເຮືອ ຂີ່ສະລິງ ແລ້ວກໍເຂົ້າທ່ຽວຊົມເນາະ. ແຕ່ວ່າມື້ນີ້ເຂົ້າທ່ຽວຊົມເນາະ, ຊື້ປີ້ເຂົ້າທ່ຽວຊົມກະຜູ້ໜຶ່ງ 20 ພັນກີບເນາະ. ໂອເຄນະ ດຽວເປັນຈັ່ງໃດກະເດີນທ່ຽວໄປນຳກັນເລີຍ. ປ້າ ມື້ນີ້ຄົນມາທ່ຽວບັກຫຼາຍໆເດ້. ມື້ນີ້ກໍແມ່ນວັນທີ 12 ແລ້ວເນາະ, ມື້ນີ້ວັນທີ 12 ເດືອນ 4 ແລ້ວ. ອີກສອງມື້ກໍຈະຮອດມື້ຫຼິ້ນບຸນສົງການແລ້ວເນາະ. ມື້ນີ້ກໍມີຄົນມາທ່ຽວມາຫຼິ້ນຫຼາຍແທ້ຫຼາຍວ່າ. ໂອ້ ມີຂີ່ສະລິງ ແລ້ວກໍດ້ານນັ້ນກໍຈະມີຂີ່ເຮືອພ້ອມເນາະ. ມີການລ່ອງເຮືອອີກ. ເບິ່ງເຂົາເຈົ້າຂີ່ສະລິງຄືວ່າເປັນຕາມ່ວນເດ້ເນາະ. ອໍ ດ້ານນີ້ນີ້ວິວງາມແທ້ງາມວ່າ ພໍ່ພີ່ນ້ອງເບິ່ງເນາະ, ຄວາມງາມ. ເຮົາມາເຮັດວຽກເມື່ອຍໆ ແລ້ວກໍມາຜ່ອນຄາຍເນາະ, ມາທ່ຽວຫຼິ້ນ ມາຜ່ອນຄາຍ ທ່ຽວທຳມະຊາດ ເບິ່ງວິວງາມໆແບບນີ້ເນາະ. ສ່ວນດ້ານຈອດລົດກໍຈະຢູ່ບ່ອນນີ້ເນາະ, ບ່ອນຈອດລົດຈັກລົດໃຫຍ່ ສະດວກສະບາຍເນາະ, ເດີ່ນກວ້າງຂວາງດີນະ. ດຽວຈະໃຫ້ເບິ່ງບັນຍາກາດລອບໆແຖວນີ້ນະ. ພຸ້ນນະ ດ້ານໜ້າກໍມີຂີ່ສະລິງເນາະ, ຂີ່ສະລິງຢູ່ດ້ານເທິງພຸ້ນ ແລ້ວຂີ່ລົງມາຢູ່ນີ້. ໂອ້ ມີຮ້ານອາຫານຢູ່ນີ້ແຄມນ້ຳແບບນີ້ນີ້. ປ້າໂທ້ ເມືອງວັງວຽງ ຖືວ່າເປັນເມືອງໜຶ່ງທີ່ວ່າແບບ ສ່ວນຫຼາຍຈະເຫັນໝາກຜານະ ເປັນໜ່ວຍພູໜ່ວຍຜາແບບນີ້ນີ້ຫຼາຍເນາະ. ມີຖ້ຳ ມີນ້ຳຕົກ ມີສະຖານທີ່ທ່ອງທ່ຽວນີ້ຫຼາຍແຫ່ງຂະໜາດເລີຍ. ແຕ່ວ່າຂົວນີ້ເວລາຍ່າງຄືວ່າກ່ອຍໄປກ່ອຍມານະ. ເປັນຂົວອູ່ນະ. 이쪽으로 돌아가기 힘들어. ມື້ນີ້ສັງເກດວ່າຈະມີນັກທ່ອງທ່ຽວນີ້ຫຼາຍເປັນພິເສດແລ້ວເນາະມື້ນີ້ນະ ເພາະວ່າໃກ້ຈະຮອດບຸນສົງການແລ້ວ. ນ້ຳອະ ມັນເຕັມຖ້ຳເລີຍນະ. ຫຼັງຈາກທີ່ເຮົາຍ່າງຂ້າມຂົວສີຟ້າມາ ກໍຈະມີຮ້ານອາຫານເນາະ ຢູ່ເບື້ອງຊ້າຍມືນີ້ ແຕ່ວ່າເຮົາເຂົ້າມາສະຖານທີ່ນີ້ ເຂົາເຈົ້າຫ້າມບໍ່ໃຫ້ເອົາອາຫານ ຫຼືວ່າເຄື່ອງດື່ມເຂົ້າມາໃນນີ້ເນາະ ເຮົາຕ້ອງໄດ້ມາຊື້ເອົາຢູ່ໃນນີ້. ເຮົາຈະເອົາຢູ່ນອກເຂົ້າມາກິນນີ້ຖືວ່າບໍ່ໄດ້ເນາະ ເຮົາຕ້ອງມາຊື້ຢູ່ໃນຮ້ານອາຫານຢູ່ໃນນີ້ເລີຍ. ໂອ້ ເຂົ້າມານີ້ກໍ ໂອ້ ເຂົາເຈົ້າລ້ຽງປາໄດ໋ນີ້ ປາໂຂງນະ. ໂອ້ ໂຕບັກໃຫຍ່ເລີຍ. ໂອ້ ຮ້ານອາຫານນີ້ວິວດີຂະໜາດເນາະ. ເຂົາເຈົ້າແຕ່ງນ້ຳຕົກທຽນ. ອັນນີ້ກໍຈະແມ່ນແຜນທີ່ນະ ມີແຜນທີ່ໃນການທ່ຽວວ່າຈະໄປຈຸດໃດເດີ. ມີຖ້ຳນາງຟ້າ ເຂົາເຈົ້າຈະຂຽນແຜນທີ່ວ່າທາງອອກທາງເຂົ້າຈະຢູ່ບ່ອນໃດນະ. ແຜນທີ່ໂດຍລວມຂອງແຫຼ່ງທ່ອງທ່ຽວຂົວສີຟ້ານີ້ນະ. ອໍ ນີ້ຈະເປັນ ສ່ວນທາງເຂົ້າຖ້ຳ ຫຼືວ່າທາງເຂົ້າໄປທ່ຽວ ໜ້າຈະຢູ່ບ່ອນນີ້ນະ ຢູ່ບ່ອນເຄົາເຕີດ້ານໜ້ານີ້. ແຕ່ວ່າບ່າວຫຼັງມື້ນີ້ເຂົ້າມາທ່ຽວຊົມນະ. ຕຸກ ຖາມເດີ ອັນນີ້ມັນເຂົ້າໄປປານໃດນີ້? ຖ້ຳນອນ. ອັນນີ້ມັນຖ້ຳນອນຕິ? ຖ້າວ່າເຮົາໄດ້ຊື້ປີ້ຕ້ອງມາແຈ້ງມື້ນີ້ຕື່ມເນາະ. ດຽວຈະໃຫ້ອັນບ່າວຄຳຕຸກພາບ່າວຫຼັງໄປນະ ເພາະວ່າລາວເຄີຍມາກ່ອນນະຕອນນີ້. ທາງນີ້ກໍເປັນໄປຖ້ຳນາງຟ້າ. ອັນນີ້ໄປຖ້ຳນາງຟ້າເນາະ. ໂອ້ ໝາກເບັງຫຼາຍແທ້ຫຼາຍວ່ານະ ໝາກເບັງນີ້ ບັກຫຼາຍໆ. ເຮົາຈະເຂົ້າໄປຖ້ຳນອນນີ້ ເຮົາຈະໄດ້ຂີ່ໝາກເບັງ ແລ້ວກໍດຶງເຊືອກເຂົ້າໄປເນາະ. ດຽວມື້ໜ້າເອົາດອກໄຟໂຊລາເຊວມາກ່ອນ. ເອົາແຕ່ໄຟສາຍເຂົ້າໄປມັນຮຸ່ງໜ້ອຍດຽວນະ. ໄປທາງນີ້ເນາະ. ອັນນີ້ຈະໄປຖ້ຳໃດນີ້? ຖ້ຳນາງຟ້າ. ຖ້ຳນາງຟ້າ. ມັນຈະມີຖ້ຳນາງຟ້າ. ເມື່ອກີ້ພວກເຮົາຍ່າງຜ່ານຖ້ຳນອນມາແລ້ວ. ດຽວຕໍ່ໄປນີ້ກໍຈະໄປຖ້ຳຟ້າເນາະ. ນາງຟ້າ. ຖ້ຳນາງຟ້າ. ຖ້ຳນາງຟ້າກໍຈະຍ່າງໄປດ້ານນີ້. ໂອ້ ເບິ່ງນີ້ ວິວແທ້ງາມແທ້ງາມເບິ່ງ. ສ່ວນດ້ານຊ້າຍມືນີ້ກໍຈະມີສະລອຍນ້ຳເນາະ. ຈະມີຂອງ ໜ້າຈະເປັນຂອງເດັກນ້ອຍຫຼິ້ນບໍ? ເດັກນ້ອຍຜູ້ໃຫຍ່ຫຼິ້ນກໍໄດ້. ນ້ຳບໍ່ເລິກເນາະ. ດຽວກັບມາແລ້ວກໍຄ່ອຍເຂົ້າໄປທ່ຽວຊົມກ່ອນ, ແຕ່ວ່າຕອນນີ້ພາໄປເບິ່ງຖ້ຳນາງຟ້າ. ຖ້ຳນາງຟ້າ. ໂອເຄນະ, ຍ່າງມາຮອດນີ້ກໍລ້ຽວມາທາງຊ້າຍມືນີ້ເນາະ, ຂ້າມຂົວໄມ້ນີ້ມາ ໄປຖ້ຳນາງຟ້ານະ. ດຽວຄລິບນີ້ແບບຈະຖ່າຍ ຄ່ອຍໆຖ່າຍໄປເນາະ, ຖ່າຍແບບລະອຽດໄປເລີຍເນາະ, ໃຫ້ຮູ້ວ່າຈຸດໃດໄປຫາຈຸດໃດເນາະ. ໂອ້ ມື້ນີ້ມີນັກທ່ອງທ່ຽວຫຼາຍເນາະ, ເຂົາເຈົ້າໜ້າຈະໄປຖ້ຳນາງຟ້າມາເນາະ. ດ້ານນີ້ກໍຈະມີຫ້ອງນ້ຳເນາະ, ຫ້ອງນ້ຳກໍຈະຢູ່ດ້ານນີ້. ມາບ່ອນຂ້າງຫ້ອງນ້ຳນີ້ກໍຈະມີປ້າຍເນາະ, ມີປ້າຍທີ່ເຂົາເຈົ້າບອກວ່າໄປໃສແດ່ເນາະ. ເຂົາເຈົ້າຈະແຕ່ງປ້າຍວ່າລ້ຽວຂວາດ້ານນີ້ເນາະ ໄປຖ້ຳນາງຟ້າເນາະ, ຈະມາດ້ານນີ້. ອັນນີ້ເປັນຈຸດບໍລິການຕິ? ອໍ ນີ້ກໍຈະເປັນຈຸດບໍລິການທີ່ຈະແຈ້ງປີ້ເນາະ, ແຈ້ງປີ້ເຂົ້າໄປຖ້ຳນາງຟ້ານະ. ແຕ່ວ່າມື້ນີ້ບ່າວຫຼັງຊື້ປີ້ເຂົ້າມາທ່ຽວຊົມເນາະ. ຖ້າວ່າເຮົາຊື້ປີ້ຢູ່ນອກແລ້ວ ເຮົາຕ້ອງເຂົ້າມາແຈ້ງປີ້ຢູ່ນີ້ອີກຕື່ມເນາະ. ອັນ ຊາວ ຖ້າຊິເຂົ້າຖ້ຳກໍຊື້ປີ້ຢູ່ຮ້ານກາເຟ, ຮ້ານກາເຟອ່ອນລົງ ຮ້ານຖ້ຳອ່ອນລົງ. ຮົາຊິເຂົ້າໄປຖ້ຳນາງຟ້ານີ້ ເຮົາຕ້ອງຊື້ປີ້ຢູ່ນອກນີ້ນະ. ຊື້ຢູ່ຮ້ານກາເຟນີ້ກໍໄດ້ ຜູ້ລະ 40 ພັນ. ຊື້ຢູ່ນັ້ນແລ້ວກໍມາແຈ້ງຢູ່ນີ້ ແມ່ນ ແລ້ວຈຶ່ງເຂົ້າໄປໄດ້. ແມ່ນ. ອໍ ຜູ້ໜຶ່ງເທົ່າໃດປີ້ນີ້? ຜູ້ລະ 40 ພັນ. ຜູ້ລະ 40 ພັນເນາະ. ມີໄຟສາຍບໍ່ຢູ່ນີ້? ອໍ ເຂົ້າໄປ ບໍ່ມີ ໃນຖ້ຳຈະບໍ່ມືດ. ເພາະວ່າເພິ່ນຈະເປີດດອກໄຟໄວ້. ເຂົາເປີດດອກໄຟແລ້ວເນາະ. ໂດຍ. ໂອເຄ ດຽວຂອບໃຈຫຼາຍໆ. ໂດຍ. ຈຸດນີ້ຈະເປັນຈຸດອັນໄວ້ແຈ້ງປີ້ເພື່ອເຂົ້າໄປຖ້ຳນາງຟ້າເນາະ. ສ່ວນທີ່ເຮົາຈະຊື້ປີ້ຕ້ອງຊື້ຢູ່ດ້ານນອກນະ ບ່ອນທີ່ຍ່າງຜ່ານມາເມື່ອກີ້ນະ. ດຽວຄລິບນີ້ຈະພາທ່ຽວຊົມກັນເນາະ, ດຽວຄລິບຕໍ່ໄປແລ້ວຈະເຂົ້າໄປທ່ຽວຖ້ຳກະຄ່ອຍວ່າກັນໃໝ່ເນາະ. ມາກັບໄກນຳທ່ຽວເຮົາມື້ນີ້ນະ. ເຂົ້າຖ້ຳນີ້ມັນອອກໄປປາກພຸ້ນ ກໍເຂົ້ານີ້ອອກພຸ້ນ ລອດປາກພຸ້ນ. ມັນຈະເປັນແບບຮູເຂົ້ານີ້ ມັນຈະອອກມີຮູສອດໄປທາງນັ້ນເລີຍ ແລ້ວໂຄ້ງມາຫັ້ນເລີຍ. ໄປ ບາດນີ້ໄປທາງໃດຕື່ມ ບ່າວຕຸກ? ໄປທາງນີ້ໄດ້ບໍ່? ເຮົາຍ່າງໄປຂ້າງຫ້ອງນ້ຳນີ້ໄດ້ບໍ່? ໄດ້ອະ ກໍໄດ້. ໄປ ໄດ້ ລອງຍ່າງເບິ່ງ. ມີແຕ່ຊ່ຳນີ້ແຫຼະ. ແບບເຮົາຈະເກັບພາບໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມໄດ້ເບິ່ງໄດ້ຊົມນຳກັນເນາະ ວ່າເຮົາຍ່າງເຂົ້າມາແຖວນີ້ນີ້ ເຮົາຈະສາມາດຍ່າງໄປທ່ຽວຈຸດໃດ ໄປຫາຈຸດໃດໄດ້ແດ່ເນາະ. ດຽວເຮົາຈະເກັບພາບ ຄ່ອຍເກັບພາບແລ້ວກໍຖ່າຍໄປແບບນີ້ເລີຍ. ຈະຖ່າຍແບບລະອຽດທີ່ສຸດເລີຍເນາະ. ຢາກໃຫ້ຮູ້ວ່າສະຖານທີ່ທ່ອງທ່ຽວນີ້ມີຫຍັງແດ່ນະ. ບ່າວຫຼັງກໍຈະຖ່າຍເກັບພາບແບບນີ້ ຍ່າງໄປທ່ຽວຊົມໄປນຳກັນເລີຍ. ກໍຖືວ່າພາພໍ່ແມ່ພີ່ນ້ອງເນາະ ມາທ່ຽວຍ່າງຊົມນຳກັນເລີຍ. ຈະຄິດວ່າພີ່ນ້ອງ FC ທີ່ຕິດຕາມບ່າວຫຼັງຢູ່ ກໍຖືວ່າຍ່າງໄປນຳກັນເລີຍເນາະຕອນນີ້. ຕອນນີ້ກໍຍ່າງມາຮອດຮ້ານອາຫານແລ້ວເນາະ. ແຕ່ລະຈຸດກໍຈະມີປ້າຍບອກເລີຍວ່າໄປທ່ຽວບ່ອນໃດບ່ອນໃດ ແລ້ວກໍຈະມີແຜນທີ່ປ້າຍພ້ອມເນາະ. ມີປ້າຍແຜນທີ່. ບ່ອນນີ້ກໍຈະແມ່ນບ່ອນອັນແຈ້ງປີ້ຂີ່ສະລິງເນາະ. ອໍ ຈຸດທີ່ແຈ້ງປີ້ຂີ່ສະລິງນີ້ຈະຢູ່ອັນຂ້າງໆນີ້ເນາະ ຂ້າງໆຮ້ານອາຫານນະ. ເຮົາຂ້າມຂົວສີຟ້າມາ ກໍຈະລ້ຽວຊ້າຍມາດ້ານນີ້ເນາະ ມາແຈ້ງປີ້ເຂົ້າຂີ່ສະລິງເນາະ. ສ່ວນທີ່ບ່ອນຊື້ປີ້ນີ້ຈະຢູ່ບ່ອນດຽວກັນໝົດເລີຍເນາະ. ນີ້ເນາະ ຮ້ານອາຫານ ປ້າ ຄົນມາທ່ຽວມາຫຼິ້ນບັກຫຼາຍມື້ນີ້ນະ. ໜ້າຈະແມ່ນນັກທ່ອງທ່ຽວຊາວຍີ່ປຸ່ນບໍ? ເບິ່ງໜ້າຕາຄ້າຍຄືຄົນຍີ່ປຸ່ນເນາະ. ດຽວຈະຍ່າງລົງມາແຄມນ້ຳເບິ່ງເນາະ. ຢູ່ແຄມນ້ຳກໍມີເຮືອແພຢູ່ແຄມນ້ຳແບບນີ້ແຫຼະ. ໂອ້ ມື້ນີ້ຄົນເຂົາເຈົ້າມາລ່ອງເຮືອບັກຫຼາຍໆນະ. ໂອເຄເນາະ ຕອນນີ້ກະຖືວ່າບ່າວຫຼັງນີ້ໄດ້ຍ່າງເຂົ້າມາທ່ຽວຊົມ ແລ້ວກະອ້ອມບໍລິເວນທ່ອງທ່ຽວແຫ່ງນີ້ແລ້ວເນາະ. ເມື່ອກີ້ບ່າວຫຼັງກະຍ່າງອ້ອມໄປດ້ານນີ້ມາລະ. ໂອ້ ຝົນຈະຕົກເດ້ມື້ນີ້ ຟ້າຮ້ອງຟ້າມືດ ຄືຝົນຈະຕົກນະ. ໂອ້ ບ່າວຫຼັງຊັກເຄື່ອງຕາກໄວ້ເດ້. ເຂົາເຈົ້າກໍຈະຂຽນປ້າຍເພິ່ນ ແຕ່ລະຈຸດນີ້ເຂົາເຈົ້າຈະຂຽນປ້າຍບອກເລີຍນະວ່າໄປໃສແດ່ນະ. ໂອ້ ດຽວມາເບິ່ງບ່ອນສະວ່າຍນ້ຳນີ້ເນາະ. ບ່ອນນີ້ກໍຈະແມ່ນສະວ່າຍນ້ຳເນາະ ເດັກນ້ອຍກໍສາມາດລົງຫຼິ້ນໄດ້ນະ ເພາະວ່ານ້ຳນີ້ຈະບໍ່ເລິກນະ ນ້ຳຈະຕື້ນໄດ້ນະ. ໂອ້ ວິວງາມຂະໜາດເລີຍ. ແນ່ ຄິວ. ດ້ານຫຼັງກໍຈະເປັນໜ່ວຍໝາກຜາແບບນັ້ນແຫຼະ. ປ້າດ ວິວງາມແທ້ງາມເນາະ. ແຕ່ວ່າລົງຫຼິ້ນນ້ຳນີ້ ບ່າວຫຼັງກໍບໍ່ແນ່ໃຈເນາະວ່າເຮົາຈະຊື້ປີ້ຫຼືບໍ່ນະ. ໂອເຄເນາະ ມາທາງດ້ານນີ້ຕໍ່ ມາທ່ຽວມາຊົມໄປນຳກັນເນາະມື້ນີ້. ມື້ນີ້ບ່າວຫຼັງກໍພາພໍ່ແມ່ພີ່ນ້ອງເນາະ ມາຍ່າງທ່ຽວຊົມພາບບັນຍາກາດຢູ່ສະຖານທີ່ທ່ອງທ່ຽວ ຂົວນາງຟ້າ ບົນຂົວນາງຟ້າ ຂົວສີຟ້ານີ້ເນາະ. ຢູ່ສະຖານທີ່ທ່ອງທ່ຽວ ຂ້າມຂົວສີຟ້ານີ້ມາກໍຈະມີຖ້ຳນອນ ມີຖ້ຳນາງຟ້າເນາະ ມີສະລອຍນ້ຳແບບນີ້ ແລ້ວກໍມີຮ້ານອາຫານເນາະ ຮ້ານອາຫານຢູ່ນີ້ ນັ່ງຊົມວິວ ກິນເຂົ້າກິນນ້ຳເນາະ. ຕອນນີ້ບ່າວຫຼັງກະຍ່າງມາຮອດຈຸດເກົ່າບ່ອນນີ້ເນາະ ບ່ອນແຍກບ່ອນນີ້. ໂອເຄ ຕອນນີ້ກໍຍ່າງອ້ອມບໍລິເວນສະຖານທີ່ທ່ອງທ່ຽວນີ້. ຕອນນີ້ກໍກຳລັງຈະກັບຄືນອອກຈາກສະຖານທີ່ທ່ຽວແຫ່ງນີ້ເນາະ. ດຽວຈະເກັບພາບຢູ່ຂົວສີຟ້າໃຫ້ເບິ່ງອີກຄັ້ງວ່າເປັນຈັ່ງໃດເນາະ. ເພາະວ່າບ່າວຫຼັງມາເມື່ອກີ້ເຫັນຄົນຫຼາຍໆເນາະ ຄົນມາທ່ຽວມາຫຼິ້ນນີ້ ນັກທ່ອງທ່ຽວຊາວຝຣັ່ງ ແລ້ວກໍມີພີ່ນ້ອງທາງຝັ່ງໄທ ມີຄົນຈີນ ຄົນຍີ່ປຸ່ນເນາະ ມາທ່ຽວບັກຫຼາຍໆມື້ນີ້ນະ. ໂອ້ ເຂົາເຈົ້າຂີ່ສະລິງພຸ້ນນະ ໄປພຸ້ນລະ. ເຂົາເຈົ້າບໍ່ຢ້ານ. ຄົນເຂົ້າມາຢູ່ໃນຂົວນີ້ບັກຫຼາຍໆ ແຕ່ວ່າຂົວນີ້ກະໄດ້ມາດຕະຖານເນາະ ປອດໄພສູງຢູ່ ເພາະວ່າຄົນເຕັມຂົວນີ້ກະບໍ່ເປັນຫຍັງເນາະ. ເດັກທີ່ໄປຫັ້ນມານີ້ກໍມີເຈົ້ານະ. ແໝ ບົນແຫຼະ ເຂົາວ່າຈະພີ້ ແລ້ວກໍໄດ້ຂີ່ຈາກຫັ້ນມານີ້ ວ່າແລ້ວມາລົງນີ້ເນາະ. ເອີ ແຕ່ວ່າຂຶ້ນທີແລກແລ້ວຂຶ້ນຕົວນີ້ ໂອ້ ແລ້ວໄປພຸ້ນເດ້ ມັນ ໂອ້ ເຂົາບໍ່ໃຫ້ກັບ ເຂົາໃຫ້ໄປເລີຍໆ. ມັນຊັດຢູ່ແລ້ວ. ໂອ້ ຢູ່ດ້ານຂວາມືນີ້ເຂົາເຈົ້າເປັນບ່ອນລ່ອງເຮືອເນາະ ເອົາເຮືອມາລ່ອງຢູ່ນີ້ນະ. ໂອ້ ຕົກຢູ່ດ້ານເທິງເຫັນເຕັມນະ ເຕັມນະ ຂົວນະ ໄປເຕັມບໍ່? ຖ້ຳລົມ ຖ້ຳລົມນະ ໄປບ່ອນນັ້ນເນາະ. ຝຣັ່ງນ້ອຍ. ຕອນນີ້ກໍຍ່າງມາຮອດບ່ອນຊື້ປີ້ແລ້ວເນາະ. ບ່ອນຊື້ປີ້ເຂົ້າກໍຈະມີບ່ອນນີ້ເນາະ ຄືທີ່ຕອນຕົ້ນຄລິບທີ່ບ່າວຫຼັງໄດ້ຣີວິວໃຫ້ເບິ່ງແລ້ວເນາະ. ຈຸດຊື້ປີ້ເຂົ້າໄປກໍຈະມີບ່ອນນີ້ເນາະ ມີຫຼາຍລາຍການທີ່ຈະໃຫ້ເຮົາຊື້ປີ້ເນາະ ວ່າເຮົາຕ້ອງການຊື້ປີ້ເຂົ້າໄປທ່ຽວແບບໃດເນາະ. ຕ້ອງການຊື້ປີ້ເຂົ້າໄປຂີ່ສະລິງບໍ່ ຫຼືວ່າຊື້ປີ້ເຂົ້າໄປທ່ຽວຊົມ ຫຼືວ່າຊື້ປີ້ເຂົ້າໄປຫຼິ້ນຖ້ຳເນາະ ກໍຈະມີລາຍການຢູ່ນີ້ໃຫ້ເຮົາເລືອກຊື້. ຫຼັງຈາກທີ່ເຮົາເລືອກຊື້ປີ້ຢູ່ນີ້ແລ້ວ ເຮົາກໍສາມາດເຂົ້າໄປແຈ້ງວ່າ ເຂົ້າໄປແຈ້ງຢູ່ດ້ານໃນຕື່ມອີກເນາະ ວ່າເຮົາຕ້ອງການຈະເຂົ້າໄປບ່ອນໃດ ທ່ຽວບ່ອນໃດນະ ຈະມີຈຸດແຈ້ງປີ້ອີກຕື່ມ. ສ່ວນທີ່ປີ້ທີ່ເຮົາຊື້ເຂົ້າໄປທ່ຽວຊົມນີ້ຈະບໍ່ມີການແຈ້ງປີ້ເລີຍເນາະ ຊື້ເຂົ້າໄປແລ້ວກໍສາມາດເຂົ້າໄປທ່ຽວຊົມໄດ້ເລີຍ ຜູ້ໜຶ່ງ 20,000 ກີບເນາະ. ສ່ວນລົງມາທາງດ້ານລຸ່ມນີ້ ດ້ານຂ້າງບ່ອນຈຸດຊື້ປີ້ນີ້ກໍຈະແມ່ນບ່ອນທີ່ເຂົາເຈົ້າເອົາລົດຕ່າງເຮືອລົງມາໄວ້ລ່ອງລົງໄປເນາະ. ດຽວຈະໄປເບິ່ງນຳກັນວ່າເປັນຈັ່ງໃດ. ຜູ້ໜຶ່ງນີ້ 300,000 ກີບເນາະ ແຕ່ວ່າກໍບໍ່ແນ່ໃຈວ່າແຕ່ລະບ່ອນຈະຕ່າງກັນຫຼືວ່າຄືກັນເນາະ. ມື້ນັ້ນນີ້ບ່າວຫຼັງນີ້ຖາມວ່າຜູ້ໜຶ່ງ 300,000 ກີບເນາະ ຂີ່ເຮືອແບບນີ້ນະ. ນີ້ເຂົາເຈົ້າກໍກຳລັງຈະລ່ອງເຮືອ. ໂອ້ ເດັກນ້ອຍກໍຂີ່ໄດ້ເນາະ. ເດັກນ້ອຍກໍສາມາດຂີ່ໄດ້ເນາະ ເຮືອລຳນີ້ຖືວ່າປອດໄພເນາະ ເພາະວ່ານ້ຳມັນຈະບໍ່ເປັນຄື້ນແຮງນະ. ອັນໃດບ່າວ ຂໍຖາມແດ່ ເຮືອຜູ້ໜຶ່ງຂີ່ເທົ່າໃດນີ້? ຜູ້ໜຶ່ງ 150,000. ເອົ້າ ຢູ່ນີ້ກໍມີເນາະ. ເຈົ້າບໍ່ເອົາຜູ້ນ້ອຍຜູ້ນັ້ນໄປອີກ. ຂີ່ໄປຮອດໃສເຮືອນີ້? ຕົວເມືອງ. ຮອດເມືອງພຸ້ນນະ ຜູ້ໜຶ່ງ 150,000. ແມ່ນ. ມີລົດໄປຮັບບໍ່ຊັ້ນນະ? ເຂົາໄປຖາມຢູ່ລຸ່ມເຂົາວ່າ 300,000 ຢູ່ລຸ່ມພຸ້ນນະ. ຕ່າງກັນເນາະ ລາຄາເນາະ. ເຮືອໃໝ່ຕິຕົວນັ້ນ? ບໍ່ ເຮືອອັນນີ້ແຫຼະ. ລາຄາບໍ່ຮອດແຕ່ເຮືອຕົວນີ້. ມັນໄດ້ 300,000 ກີບ 150,000 ເນາະ. 150,000 ໂດຍ. ຂີ່ຢູ່ນີ້ໄປຮອດອັນເມືອງເລີຍ. ຢູ່ອັນໂຕເຮືອໃໝ່ພຸ້ນເດ້. ກອງ ບົນ ຂົວໃໝ່. ຂົວໃໝ່ຫັ້ນຕິ? ແມ່ນ ກາຍຂົວໃໝ່ລົງໄປອີກໜ້ອຍໜຶ່ງ. ກໍໄກຢູ່ເນາະ. ໂດຍ 150,000 ຜູ້ໜຶ່ງນະ. ແມ່ນ. ບໍລິການຢູ່ນີ້ທຸກມື້ຕິ? ແມ່ນໆ. ມື້ອື່ນຈະມາຂີ່ລອງເບິ່ງ. ມື້ນັ້ນວ່າຈະຂີ່ຢູ່ລຸ່ມມັນ ເຂົາວ່າ 300,000 ເຮືອນີ້ແຫຼະ ເລີຍບໍ່ຂີ່ ແພງໄກ. 150,000 ເນາະ ນີ້ເນາະ. ແມ່ນ. ເຂົາຊື້ປີ້ຢູ່ນີ້ຕິ? ໂດຍໆ ຂອບໃຈຫຼາຍ. ໂອ້ ຂີ່ເຮືອນີ້ຜູ້ໜຶ່ງ 150,000 ເນາະ ບໍ່ແມ່ນ 300,000. ບ່າວຫຼັງໄປຖາມຢູ່ລຸ່ມ ເຂົາເຈົ້າວ່າ 300,000 ແພງກັນເນາະ. ຢູ່ນີ້ນີ້ມີແຕ່ຜູ້ໜຶ່ງ 150,000 ກີບເນາະ. ເຮົາສາມາດຊື້ຢູ່ບ່ອນອັນເຄົາເຕີ ບ່ອນຊື້ປີ້ນີ້ໄດ້ເລີຍເນາະ. ຂີ່ລ່ອງລົງໄປໃນເມືອງເລີຍນະ. ເດັກນ້ອຍກໍຂີ່ໄດ້ເນາະ. ດຽວບ່າວຫຼັງຈະພາໄປເບິ່ງອີກຕື່ມໜ້ອຍໜຶ່ງເນາະ ເພາະວ່າເຫັນນັກທ່ອງທ່ຽວມາມື້ກີ້ນີ້ເຕັມຄັນລົດເລີຍ ເຂົາເຈົ້າມາລ່ອງເຮືອນະ. ເຮືອຢາງນີ້ກໍຖືວ່າປອດໄພໄດ໋ ເພາະວ່າມື້ກີ້ບ່າວຫຼັງເຫັນເດັກນ້ອຍກໍຍັງລ່ອງເຮືອໄດ້ນະ. ຄົບຊຸດເນາະ ແຖວນີ້ນະ. ແຖວນີ້ນີ້ ຖ້າຈະຢາກຈະມາທ່ຽວແຖວນີ້ກໍແບບເອີ້ນວ່າຂົວສີຟ້າເນາະ. ຖາມໄທບ້ານເຂົາເຈົ້າວ່າຂົວສີຟ້າ ເຂົາເຈົ້າກໍຮູ້ແລ້ວເນາະ. ຖ້າວ່າຢາກຂ້າມທາງມາທາງນີ້ ຄຳວ່າຂົວສີຟ້າ ມີຖ້ຳນອນ ຖ້ຳນາງຟ້ານະ. ຂະມ່ວນຂະໜາດ. ນັກທ່ອງທ່ຽວມາທ່ຽວຫຼາຍເນາະ ເປັນນັກທ່ອງທ່ຽວຊາວຍີ່ປຸ່ນເນາະ. 자, 저. 자, 300이요. ໂອເຄເນາະ ຄລິບນີ້ກະບ່າວຫຼັງກະພາພໍ່ແມ່ພີ່ນ້ອງມາທ່ຽວຊົມບໍລິເວນສະຖານທີ່ທ່ອງທ່ຽວແຫ່ງນີ້ເນາະ ຂົວສີຟ້າ ແລ້ວກະຖ້ຳນອນ ແລ້ວກະຖ້ຳນາງຟ້າເນາະ ເປັນຈຸດທີ່ວ່າມີນັກທ່ອງທ່ຽວມາທ່ຽວຫຼາຍເນາະ ແຖວນີ້ນະ. ຄລິບນີ້ກະພາພໍ່ແມ່ພີ່ນ້ອງມາທ່ຽວເນາະ ມາຮອດນີ້ກະຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງຄລິບຂອງບ່າວຫຼັງນະ. ດຽວຄລິບຕໍ່ໄປບ່າວຫຼັງຈະໄປຖ່າຍຄລິບຢູ່ໃສ ເດີນທາງໄປໃສ ກະມີແຕ່ຕິດຕາມເບິ່ງຕໍ່ໄປເດີ.